ກອງປະຊຸມສະຫຼຸບວຽກງານການເຄື່ອນໄຫວປະຈຳປີ 2018 ແລະ ທິດທາງແຜນການປະຈຳປີ 2019 ຂອງພະແນກຍຸຕິທຳແຂວງໄຊສົມບູນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ພະຈິກນີ້ ທີ່ສະໂມສອນພະແນກສຶກສາທິການ ແລະ ກິລາແຂວງ ໂດຍການເປັນປະທານຮ່ວມຂອງທ່ານພັນເອກ ພິມພາ ທິຖາວອນ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີທ່ານ ອຸດອນ ສິງດາລາ ຫົວໜ້າພະແນກຍຸຕິທຳແຂວງ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ຮອງເຈົ້າເມືອງທັງຫ້າເມືອງ ພ້ອມດ້ວຍຫົວໜ້າຫ້ອງການຍຸຕິທຳທັງຫ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ລືຢາງ ຫວັງເຢັງ ຮອງຫົວໜ້າພະແນກຍຸຕິທຳແຂວງ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຍຸຕິທຳໃນໄລຍະ 1 ປີຜ່ານມາ, ຊຶ່ງສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ແລະ ເຕົ້າໂຮມຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ພ້ອມທັງສົ່ງພະນັກງານເຂົ້າຮຽນທິດສະດີການເມືອງການປົກຄອງ 45 ວັນ ຈຳນວນສອງທ່ານ, ໂດຍຕິດພັນກັບການຊຸກຍູ້ການເຄື່ອນໄຫວວຽກງານຍຸຕິທຳຮາກຖານຢູ່ບັນດາເມືອງ. ພ້ອມນີ້ຍັງໄດ້ເປີດການຮຽນການສອນກົດໝາຍຊັ້ນຕົ້ນໃຫ້ຂັ້ນບ້ານໄດ້ໜຶ່ງຊຸດ, ໄປຄຽງຄູ່ກັບການຝຶກອົບຮົມການແກ້ໄຂຂໍ້ຂັດແຍ່ງຂັ້ນບ້ານຈຳນວນ 67 ໜ່ວຍ ແລະ ສາມາດໄກ່ເກ່ຍສຳເລັດ 106 ເລື່ອງ, ໂດຍສອດຫ້ອຍກັບວຽກງານອື່ນໆ ກໍໄດ້ມີການເຄື່ອນໄຫວຢ່າງຕັ້ງໜ້າ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ຍັງມີຂໍ້ຄົງຄ້າງຫຼາຍດ້ານທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ຈາກນັ້ນ, ຫົວໜ້າຫ້ອງການຍຸຕິທຳແຕ່ລະເມືອງໄດ້ຜັດປ່ຽນການລາຍງານການຈັດຕັ້ງປະຕິບັດວຽກງານຍຸຕິທຳຂັ້ນເມືອງໃນໄລຍະ 1 ປີຜ່ານມາ. ພ້ອມນີ້, ຜູ້ແທນກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນກວ່າເກົ່າ. ໂອກາດນີ້, ທ່ານພັນເອກ ພິມພາ ທິຖາວອນ ໄດ້ມີຄຳເຫັນຕໍ່ກອງປະຊຸມ, ຊຶ່ງທ່ານໄດ້ສະແດງຄວາມຍິນຍອມຊົມເຊີຍຕໍ່ຄະນະພັກຄະນະນຳຂອງພະແນກຍຸຕິທຳແຂວງ ທີ່ໄດ້ເອົາໃຈໃສ່ຊີ້ນຳນຳພາ, ຕິດຕາມ ແລະ ຊຸກຍູ້ຢ່າງໃກ້ຊິດດ້ານວິຊາການ ແລະ ໃຫ້ການຊ່ວຍເຫຼືອດ້ານບຸກຄະລາກອນຢູ່ຮາກຖານ ແລະ ບັນດາເມືອງຢ່າງເປັນປົກກະຕິ. ພ້ອມນີ້, ທ່ານໄດ້ເນັ້ນໜັກໃຫ້ການນຳຂອງພະແນກ ຈົ່ງສືບຕໍ່ຈັດຕັ້ງປະຕິບັດວຽກງານດັ່ງກ່າວດ້ວຍຄວາມຮັບຜິດຊອບສູງ, ໂດຍສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ຖັນແຖວພະນັກງານສະມາຊິກພັກເປັນວຽກກົກ, ໄປຄຽງຄູ່ກັບການປັບປຸງກົງຈັກການຈັດຕັ້ງຂອງຂະແໜງຍຸຕິທຳ ໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ໂດຍສະເພາະກໍຄືວຽກງານສາມສ້າງ ໃຫ້ໄດ້ຮັບການເຄື່ອນໄຫວຢ່າງມີປະສິດທິພາບ ແລະ ພ້ອມກັນພັດທະນາວຽກງານຍຸຕິທຳໃນທົ່ວແຂວງໃຫ້ມີຄວາມໜັກແໜ້ນດີຂຶ້ນເທື່ອລະກ້າວ. ຈາກນັ້ນໄດ້ມີພິທີມອບໃບຍ້ອງຍໍໃຫ້ບຸກຄົນ ແລະ ກົມກອງ ໃນການສອນກົດໝາຍຊັ້ນຕົ້ນ 90 ວັນ ແລະ ກົດໝາຍໄລຍະສັ້ນ 45 ວັນຢູ່ບັນດາເມືອງ ໂດຍການມອບຂອງທ່ານພັນເອກ ພິມພາ ທິຖາວອນ. ພຸດທະສອນ ເວດສະວົງ ນັກຂ່າວແຂວງໄຊສົມບູນລາຍງານ.